ຕໍ່ມາ ມາໃຊ້ເຄື່ອງມື Magic Eraser ເນາະ ລະເຮົາຢາກລຶບບາງສ່ວນທີ່ວ່າເຮົາບໍ່ຕ້ອງການ ລະມັນເປັນສ່ວນເລັກໆນ້ອຍໆເນາະ ໂຕນີ້ ກະມາເບິ່ງນຳກັນເລີຍເນາະວ່າເຮັດຈັ່ງໃດ. ເຮົາເຂົ້າມາພາກສ່ວນນີ້ເນາະ ກະຄືເຮົາຊິແປງຮູບໃດເນາະ ແປງຈຳນວນໃດ. ໂຕນີ້ສົມມຸດວ່າເຮົາຊິແປງໂຕແຂນນີ້ເນາະ ທີ່ວ່າບໍ່ຢາກໃຫ້ມີອັນທໍ່ນີ້ເນາະ ບໍ່ຢາກໃຫ້ມີທໍ່ໂຕນີ້ ຄລິກໃສ່ບາດໜຶ່ງເນາະ. ຫຼັງຈາກນັ້ນມາເລື່ອນໃສ່ຄຳວ່າ Edit ເນາະ ປຶບ ຫຼັງຈາກນັ້ນກະມາຄລິກໃສ່ຢູ່ນີ້ເລີຍ ມາວ່າ Magic Eraser ເນາະ ໂຕນີ້ ປຶບ ຈາກນັ້ນເນາະ ເຮົາກະມາປັບແປງເນາະ ມາປັບອັນຫົວແປງຂອງມັນເນາະ ໃຫ້ເໝາະສົມ. ໂຕນີ້ເລື່ອນມາເນາະ ປຶບ ນີ້ ຂະໜາດນີ້ບໍ່ ໂຕນີ້ເຮົາກະລຶບອອກ. ໂອເຄ ໂອເຄເນາະ ມັນໄດ້ເໝາະສົມແລ້ວ ເຮົາກະມີແຕ່ລາກເລີຍເນາະ ລາກບ່ອນນີ້ມາ ປຶບ ປຶບ ໂອເຄ. ຈາກນັ້ນກະມີແຕ່ Erase ເນາະ ຄລິກໃສ່ ປັບ ຈາກນັ້ນກະລໍຖ້າແປັບໜຶ່ງເນາະ ເພາະວ່າເຮົາບໍ່ຕ້ອງການສ່ວນນີ້. ໂອເຄ ໂຕນີ້ມັນຈະລຶບເລີຍເນາະ ໂຕນີ້ມັນຈະລຶບ. ຈິງໆກະຕ້ອງໄດ້ເຮັດລະອຽດເລີຍເນາະ ອັນນີ້ເຮັດໃຫ້ເບິ່ງຊື່ໆວ່າເຫດຜົນແມ່ນຫຍັງເນາະ ທີ່ວ່າໃຊ້ໂຕນີ້ ແບບວ່າມັນສະດວກຫັ້ນນະເນາະ ກະເລີຍວ່າເຮັດໃຫ້ເບິ່ງ. ແຕ່ວ່າທີ່ຈິງເຮັດໃຫ້ມັນງາມກະໄດ້ເນາະ ມັນຄ່ອຍໆໄລ່ ຄ່ອຍໆຫຍັງແຫຼະ ປະມານນີ້. ແລ້ວຄັນວ່າເຮົາຕ້ອງການໄວເນາະ ມັນກະຕ້ອງໄດ້ເຮັດລະອຽດໜ້ອຍໜຶ່ງ. ສຳເລັດໄປເນາະ ໃນເລື່ອງ Magic Eraser ເນາະ ນັ້ນກະຄືການລຶບຈຸດໃດຈຸດໜຶ່ງທີ່ເຮົາບໍ່ຕ້ອງການ ແລ້ວກະແທນໃສ່ບ່ອນໃດບ່ອນໜຶ່ງເນາະ. ດຽວຕໍ່ມາຈະແມ່ນໂຕໃສ່ຕື່ມເນາະ.